ຜູ້ໃດຕອບໄດ້ ຕອບຊ່ອຍລຸງສຸນທະລາແດ່ ຕອບເບິ່ງດູ ໃຫ້ເຮັດການບ້ານໜ້ອຍໜຶ່ງ. ທະຫານເຕັມບ້ານເຕັມເມືອງ, ຕຳຫຼວດກອງລາດກອງຫຼອນເຕັມບ້ານເຕັມເມືອງ, ເປັນຫຍັງຈັ່ງມີໂຈນຫຼາຍແທ້? ຕອບເບິ່ງດູ ຜູ້ໃດຊິຕອບຖືກເນາະ. ເອົາ ໃຫ້ເວລາຕອບເດີ ລູກຫຼານ. ຕອບເບິ່ງດູ. ອາຮົງວ່າ ສູ້ ແມ່ນ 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 ມັນກໍເປັນແນວນັ້ນແຫຼະ. ແມ່ນ. ຄ້າຍໆກັນນັ້ນແຫຼະ ແລະກໍລະບົບດຽວກັນ. ຢູ່ໃນລາວຫັ້ນ ຢູ່ໃນໄທຍັງວ່າມັນເຂົ້າໄດ້ ແຕ່ວ່າຢູ່ໃນປະເທດເພື່ອນບ້ານເຮົານະ ເຂົ້າໄດ້ແຕ່ບາງກຸ່ມ, ແຕ່ໃນລາວຫັ້ນມັນຊື້ລັດຖະບານເລີຍ. ລັດຖະບານທອງລຸນ ລັດຖະບານພານຄຳ ເປັນລູກນ້ອງມາເຟຍ. ເຖິງຂັ້ນວ່ານາຍພານຄຳລົງທຶນຂ້າເມຍນ້ອຍສັດຍັດໃສ່ກະເປົາ. ມັນທຳມະດາບໍ່ພີ່ນ້ອງ? ມັນບໍ່ທຳມະດາໃດ໋. ສຸດຮຸນແຮງ. ຫຼຽວເບິ່ງເຕ້ຍໆຕ່ຳໆຈັ່ງຊັ້ນ, ແຕ່ວ່າຄວາມໂຫດຮ້າຍປ່າເຖື່ອນ ບໍ່ທຳມະດາ. ບໍ່ທຳມະດາພີ່ນ້ອງ. ເຫັນບໍ່? ແຕ່ວ່າຂ້າພະເຈົ້າຊິປະກາດສູ້ນາຍເຕ້ຍທອງພານຄຳ ໂຕຕໍ່ໂຕ ໜຶ່ງຕໍ່ໜຶ່ງ, ບໍ່ມີອາວຸດ ບໍ່ມີຫຍັງ, ຊົກກັນກາງເວທີ, ບໍ່ໃສ່ຊວກ ບໍ່ໃສ່ນວມ, ມືເປົ່າຄາດເຊືອກເລີຍ. ຂ້າພະເຈົ້າຕໍ່ນາຍພານຄຳໂລດ, ເອົາເລີຍ. ເປັນຫຍັງ? ເພື່ອປະຊາທິປະໄຕ, ເພື່ອຄວາມຍຸຕິທຳ. ສະບາຍດີພາກ. ນີ້ແຫຼະພີ່ນ້ອງ, ເປັນຫຍັງ? ຢູ່ໃນປະເທດເພື່ອນບ້ານເຮົາ ມັນອາດຈະຊື້ໄດ້ບາງຄົນ, ອິດທິພົນນັ້ນ, ນັກການເມືອງບາງຄົນເທົ່ານັ້ນ. ແຕ່ສ່ວນໃນລາວແລ້ວ ມັນຊື້ຫົວໂປເລີຍ. ມັນຊື້ຫົວໂປຄຳໄຕ, ມັນຊື້ຫົວໂປທອງລຸນ ແລະ ວິພາວັນເລີຍ. ມັນຊື້ກະໂຕອຳນາດໂລດອັນນີ້, ເຫັນບໍ່? ແລະຊິມີໃຜໄປປາບ? ມີໃຜໄປຈັບ? ມີໃຜກ້າໄປຈັບບັກນັ້ນນະ ຫົວເຈົ້າເຫວີຍ? ເຫັນບໍ່? ລູກນ້ອງມັນໄປແຜ່ລະບາດຢູ່ໃສ? ພວກທ່ານກໍຮູ້. ມັນໄປແຜ່ລະບາດຢູ່ໃສ? ມັນໄປແຜ່ລະບາດຢູ່ປະເທດເພື່ອນບ້ານພຸ້ນ, ທຸກພູມິພາກ. ເຫັນບໍ່? ດັ່ງນັ້ນ ມັນຜະລິດຢາເສບຕິດຢູ່ໃສ? ຢູ່ລາວ, ຢູ່ສູນກາງຂອງບັກເຈົ້າເຫວີຍນັ້ນແຫຼະ. ແຕ່ລັດຖະບານລາວເຮັດຫຍັງ? ເຮັດຫຍັງບໍ່ໄດ້. ມັນເອົາຄົນໄປຂາຍຢູ່ທີ່ນັ້ນ, ລັດຖະບານລາວກໍເຮັດຫຍັງບໍ່ໄດ້. ເປັນລັດຖະບານຫຸ່ນເຊີດ, ເປັນລັດຖະບານຂາຍຊາດ. ເຫັນບໍ່? ໂອ້ ມີບ້ານປອດຄະດີອີກວ່າຕິ. ເຮັດແນວໃດຈະມີບ້ານປອດຄະດີ? ຖືກຕ້ອງແລ້ວ, ມັນກາຍເປັນມາເຟຍ ເພາະອຳນາດຂອງລັດຖະບານມັນທຳກັນເອງ. ຖືກແລ້ວ. ນີ້ແຫຼະພີ່ນ້ອງ, ທີ່ມາຂອງມັນ, ກອງບັນຊາການໃຫຍ່ຂອງມັນ, ນາຍເຈົ້າເຫວີຍ ຢູ່ດອກງິ້ວຄຳພີ່ນ້ອງ. ຊື້ເບິດປະເທດລາວ ກໍແມ່ນນາຍເຈົ້າເຫວີຍ ດອກງິ້ວຄຳ. ໃນເມື່ອວ່າຮ່ວມຫົວກັບໂຈນ, ລັດຖະບານເປັນລັດຖະບານຫຍັງລູກຫຼານ? ລັດຖະບານຮ່ວມຫົວກັບໂຈນ, ລັດຖະບານນັ້ນກໍເປັນລັດຖະບານໂຈນ. ໃນເມື່ອຮ່ວມຫົວກັບຄົນຂາຍຊາດ, ລັດຖະບານນັ້ນກໍເປັນຄົນຂາຍຊາດ. ນາຍທອງລຸນ ນາຍພານຄຳ ມາຊິມີດີຫຍັງບາດນີ້ພີ່ນ້ອງ? ເຫັນແລ້ວບໍ່? ເຫັນແລ້ວບໍ່ຜົນຮ້າຍ? ເຫັນແລ້ວບໍ່ຜົນກະທົບ? ເຫັນແລ້ວບໍ່ຄວາມເສຍຫາຍ? ອັນນີ້ແຫຼະສາເຫດທີ່ຂ້າພະເຈົ້າເວົ້າມາວ່າ ເຮັດສົງຄາມປົດປ່ອຍທຶນນິຍົມ ແຕ່ກັບກາຍໄປເລືອກເອົາທຶນສາມັນເຂົ້າມາແທນ. ເຮັດປົດປ່ອຍວ່າສັກດິນາວ່າຊັ້ນ ວ່າມີເຈົ້າຊີວິດນະເປັນສັກດິນາ ແຕ່ໄປເລືອກເອົາຜະເດັດການທຶນສາມັນເຂົ້າມາແທນ. ປະເທດຊາດຈຶ່ງລົ້ມເຫຼວ ກາຍເປັນປະເທດທີ່ວ່າບໍ່ມີລະບຽບກົດເກນອີ່ຫຍັງ, ປົກຄອງດ້ວຍລະບອບປ່າເຖື່ອນ, ປະຊາຊົນເດືອດຮ້ອນ, ຊາດຕົກຕ່ຳ, ເສຍໜ້າເສຍຕາຕໍ່ຕ່າງຊາດ, ຕໍ່ສາກົນ. ໃນສາກົນນັ້ນເຂົາຮູ້ແລ້ວວ່າປະເທດລາວຢູ່ໃນລະດັບໃດ. ບໍ່ສົມສັກສີ, ບໍ່ສົມຖານະ. ແມ່ນແລ້ວ, ເຈົ້າພໍ່ຄິງໂຣມັນຖືກຕ້ອງ, ເຈົ້າເຫວີຍ. ເບື້ອງຕົ້ນມັນເຂົ້າປະເທດລາວ. ກ່ອນນັ້ນມັນກໍຢູ່ປະເທດໄທ. ໃນເມື່ອປະກາດຈັບ ໃນເມື່ອມີການກົດດັນມັນຫຼາຍ ມັນກໍໜີໄປປະເທດລາວ. ແຕ່ທຶນນັ້ນມັນສົ່ງເຂົ້າໄປຈີນ, ປະເທດຈີນລ່ຳລວຍຂຶ້ນມາ ຍ້ອນມັນຫາເງິນໃຫ້ປະເທດຈີນ, ມັນຫາເງິນໃຫ້ລັດຖະບານ. ໝໍນີ້ແມ່ນຕົວແທນຂອງລັດຖະບານຈີນ, ເປັນໂຈນນອກປະເທດ, ປຸ້ນເງິນຕ່າງປະເທດກັບຄືນເຂົ້າປະເທດ ເພື່ອສ້າງປະເທດຈີນໃຫ້ເຂັ້ມແຂງ, ໃຫ້ແຜ່ຜາຍລັດທິຄອມມິວນິດ. ດັ່ງນັ້ນ ພວກທ່ານພໍເຂົ້າໃຈແລ້ວຫຼືຍັງ? ຂ້າພະເຈົ້າເວົ້າມານີ້ ຢູ່ໃນຂະເໝນ ມັນສົ່ງຂະເໝນແດງ, ມັນສົ່ງຂະເໝນໄປສະໜັບສະໜູນໃຫ້ຄົນຂະເໝນຜິດກັນ, ໃຫ້ໃຊ້ອຸດົມການແຕກຕ່າງກັນແລະຜິດກັນ, ຕ້ອງລົງມືເຂັ່ນຂ້າຮາວີກັນ, ຕ້ອງສັງເຫວີຍໄປ 3 ລ້ານຄົນ. ສຸດທ້າຍ ກັບຄືນມາເອົາພະລາຊະອານາຈັກກຳປູເຈຍຄືນມາ. ຢູ່ໃນລາວ ມັນສົ່ງອິດທິພົນຂອງລັດທິນີ້ມາ ເຮັດໃຫ້ຄົນລາວຕ້ອງຜິດກັນ, ລົງໂທດ, ທຳລາຍກັນ, ຕ້ອງສູນຫາຍ, ຕ້ອງເສຍໄປ, ສັງເຫວີຍຊີວິດໄປເກືອບແສນ, ແຕກໜີ 1 ລ້ານຫາ 2 ລ້ານຄົນ. ປະເທດນ້ອຍໆ ປະຊາກອນບໍ່ຮອດ 5 ລ້ານ ຄາວນັ້ນ ມີແຕ່ 3 ລ້ານປາຍ 4 ລ້ານ. ເຫັນແລ້ວບໍ່ຜົນກະທົບ? ເຫັນແລ້ວບໍ່ຄວາມໂຫດຮ້າຍປ່າເຖື່ອນ? ເສຍບຸກຄະລາກອນທີ່ມີຄວາມຮູ້ຄວາມຫຼັກຫຼວງຫຼາຍໄພມາກ. ເຮົາເຫັນແລ້ວ. ສຳຄັນບໍ່ ພີ່ນ້ອງລູກຫຼານ? ສຳຄັນ. ຫຼານປຸນນະຖາເວົ້າວ່າ ເຈົ້າພໍ່ຄິງໂຣມັນ. ອາຮົງເວົ້າວ່າ ໜີບໍ່ລອດ ຖືກຈັບເສຍກ່ອນ ຂ້າມລາວ ກະວ່າຈະຂີ່ລົດໄປກັບຈີນ ກັບໄປຈີນ. ອັນນັ້ນເປັນປີກປາຍມັນຊື່ໆ ເປັນເສດມັນ ເປັນລູກນ້ອງມັນເດ້ ຈັບໄດ້ຫັ້ນເດ້. ໂຕໃຫຍ່ມັນບໍ່ໄດ້ໄດ້ເດ້ ມັນບໍ່ໄດ້ເຮັດເດ້ ໂຕໃຫຍ່ມັນນະ ມັນບໍ່ເຄື່ອນໄຫວເດ້. ມັນມາຕິດຕາມເບິ່ງຊື່ ໂຕໃຫຍ່ມັນນະ ໂຕຫົວໂປ່ມັນຫັ້ນນະ ມັນບໍ່ໄດ້ເຮັດໄດ້. ມັນມາທ່ອງທ່ຽວເບິ່ງເຊີຍຢູ່ຫົວໂປ່ມັນນະ ເຫັນບໍ່? ອັນເຈົ້າຈັບໄດ້ຫັ້ນ ມັນໂຕເລັກໂຕນ້ອຍມັນດອກ ອັນນັ້ນນະ ແມ່ນໂຕທີ່ວ່າຮັບງານໄດ໋ ໝອນໂຕນ້ອຍໆຫັ້ນໄດ໋ ພີ່ນ້ອງ ແມ່ນຄົນໃຊ້ມັນ ອັນນັ້ນນະ ແມ່ນກັກເດີກໍ ຫຼືວ່າຄູ່ມືຂວາມືຊ້າຍ ປີກຂວາປີກຊ້າຍທີ່ມັນໃຊ້ໄດ້ຊື່ໆ ແຕ່ໂຕມັນແລ້ວມັນຈະບໍ່ເຮັດຫຍັງ. ມັນຈະນັ່ງໄລ່ບັນຊີ ກິນເຫຼົ້າດີໆ ເອົາສາວນ້ອຍມາລຽນ ນັ່ງອ້ອມລ້ອມ ເຊີນລັດຖະບານ ເຊີນເຈົ້ານາຍໄປສະເຫວີຍສຸກ ນັ່ງກິນເຫຼົ້າແລ້ວເມົາ ໜ້າໃຫຍ່. ນາຍທອງລຸນ ນາຍພັນຄຳ ໄປນັ່ງກິນເຫຼົ້ານຳບັກຈ້າວເຫວີຍ ບັກຫົວໜ້າຄິງໂຣມັນນັ້ນແຫຼະ ຍົກຍໍປໍປັ້ນ ວ່າໂຕເປັນຄົນດີ ອ້າງໂຕວ່າເປັນຄົນດີ ວ່າເປັນຄົນສະຫຼາດສ່ອງໃສ ແຕ່ທາດແທ້ແລ້ວ ກາຍເປັນຄົນທີ່ບໍ່ມີລະບຽບວິໄນ ກາຍເປັນຄົນທີ່ສໍ້ລາດບັງຫຼວງ ກາຍເປັນຄົນທໍລະລາດ ກາຍເປັນຄົນຂາຍຊາດ ກາຍເປັນຄົນໜ້າດ້ານໜ້າທົນ. ຄູ່ມື້ນີ້ ພວກເຮົາໄດ້ເວົ້າ ພວກເຮົາໄດ້ວ່າ ພວກເຮົາໄດ້ມາເປີດເຜີຍ ພວກມັນຍ່າງບໍ່ຢາກເປັນແລ້ວ ດຽວນີ້ມັນອາຍ ມັນຂະໜຽມໂຕມັນ ຄັນຄາກໄດ້ຂຶ້ນນັ່ງເມືອງ. ສະບາຍດີອາຫຼິວ ສະບາຍດີກຸຫຼາບແດງສະແຫຼງໃຈ. ຖືກຕ້ອງ ໂຕໃຫຍ່ມັນບໍ່ມາດອກ. ຖືກຕ້ອງ ອາຫົງ ພາກ ສິລິພາກວ່າ ພວກປາຊິວຄັບລຸງ. ໃຊ່ ກຸຫຼາບແດງວ່າ ຂອບໃຈ. ສະບາຍດີອາຫຼິວ ສະບາຍດີ. ນີ້ແຫຼະພີ່ນ້ອງ ເມື່ອໃດເຮົາບໍ່ເປັນປະຊາທິປະໄຕ ເມື່ອໃດເຮົາບໍ່ສາມັກຄີກັນ ເມື່ອໃດເຮົາມີແຕ່ຍາດແຍ່ງຊ່ວງຊິງ ຄືຄວາມຫາຍະນະ ຄືເສຍປຽບ. ດຽວນີ້ພາກປະຊາຊົນເລີ່ມຕາສະຫວ່າງແລ້ວ ເລີ່ມຕາສະຫວ່າງແລ້ວ. ຄັນແວ່ນມັນມືດກໍເປີດແວ່ນເດີລູກຫຼານເດີ. ຄັນຫູມັນຕຶງກໍເອົາຄວັກຂີ້ຫູອອກ. ຄັນຫົວໃຈມັນບອດກໍເປີດອອກ. ເຫັນບໍ່? ເພື່ອຫຍັງ? ເພື່ອໃຫ້ເຮົາເຫັນແຈ້ງຕາສະຫວ່າງ. ເສັ້ນທາງຂອງພວກມັນ ລຸງສຸນທະລາເວົ້າມານານ, ແຕ່ສຸດທ້າຍກໍມີຄົນເວົ້າຢູ່ດີ, ກໍມີຄົນມາແສມາເປີດຢູ່ດີ. ຂອບໃຈຫຼາຍໆ, ຂອບໃຈ. ຂອບໃຈເທວະດາຟ້າແທນທີ່ມີຕາ. ຂອບໃຈ ຄວາມຍຸຕິທຳ, ຄວາມທ່ຽງທຳກຳລັງປາກົດ. ເລີ່ມແລ້ວເດີ, ແສງໄຟກຳລັງສະຫວ່າງ, ຫົວໃຈຄົນກຳລັງມີແສງສະຫວ່າງ. ສະບາຍດີບຸນທັນ ບຸນສະໜິດ. ມັນເຂົ້າລາວນີ້ໜັກໜາສາຫັດກວ່າເຂົ້າປະເທດເພື່ອນບ້ານໄທເຮົາເນາະ, ແຕ່ວ່າຄົນລາວບໍ່ຕື່ນ. ໃຫ້ເບິ່ງອິດທິພົນຂອງມັນ. ມັນຂ້າຫົວໜ້າບໍລິສັດຍັດໃສ່ກະເປົາ. ພີ່ນ້ອງຄິດວ່າມັນເປັນຜົນກະທົບນ້ອຍວ່າຫັ້ນນະ. ຂະໜາດຫົວໜ້າບໍລິສັດມີອິດທິພົນ, ມີລູກນ້ອງ, ມີເພື່ອນຝູງ, ມີພໍ່ແມ່, ມີພັກພວກ, ມັນຍັງເຮັດໄດ້. ກະເຊີນປະຊາຊົນຕາດຳໆ ເຮັດແນວໃດຊິບໍ່ຢ້ານພວກມັນ? ແຕ່ວ່າຄວາມຢ້ານກາຍຂອບເຂດໄປແລ້ວລູກຫຼານ. ພວກເຮົາຕ້ອງມາຈັບມືຖືແຂນ ປັນຍາຊົນທັງຫຼາຍຢູ່ໃນວຽງຈັນ, ຢູ່ໃນທົ່ວປະເທດລາວ. ພວກເຈົ້າຖ້າຫຍັງ? ໃຫ້ຄິດວ່າຂ້າພະເຈົ້າໄດ້ເວົ້າມານີ້ ແມ່ນຕັ້ງໃຈມາບອກຄວາມເປັນຈິງທີ່ມັນເກີດຂຶ້ນໃນປະເທດ. ວ່າຊາດບ້ານເມືອງຂອງພວກເຮົາຢູ່ໃນຍຸກໂຈນ, ຢູ່ໃນຍຸກທໍລະລາດມາ 40 ກວ່າປີແລ້ວ. ມັນຕົວະມັນຫຼອກ, ບັງຕົວະມັນແຕກແລ້ວ. ສາຍຕາຄົນສ່ອງຊອດຮອດຫົວໃຈ, ຮອດຕັບ, ຮອດໄຕມັນ. ເນື່ອງຈາກວ່າເທັກໂນໂລຢີທຸກວັນນີ້ກ້າວໜ້າຈະເລີນໄວ, ເຮັດໃຫ້ພວກເຮົາເຫັນຄວາມຈິງ, ຮູ້ຄວາມຈິງ, ສື່ສານກັນໄດ້ ຜ່ານຢູທູບ, ຜ່ານເຟສບຸກ, ຜ່ານທວິດເຕີ, ຜ່ານແອັບຕ່າງໆ. ຄົນອາຍຸ 70 ປີຄືຂ້າພະເຈົ້ານີ້ ຍັງສາມາດສື່ສານກັບລູກກັບຫຼານໄດ້. ທັນສະໄໝກວ່າເກົ່າ, ເປັນຫຍັງເຮົາຊິບໍ່ຊະນະພວກມັນ?